ະບາຍດີອ້າຍນ້ອງເຮົາເນາະ. ມື້ນີ້ກະມີໂອກາດມາອອກໝາຍເນາະ ຖືວ່າອອກມາສວຍແຮງເນາະ. ມື້ນີ້ເຮົາເດີນທາງໄກແລ້ວ ດຽວນີ້ມັນກໍຮອດເນາະ ເທດສະບານເມືອງປາກລາຍ ແຂວງໄຊຍະເນາະ. ນີ້ກໍເປັນປະມານ 10 ໂມງປາຍແລ້ວເນາະ ຮອດເທດສະບານເມືອງລະ. ເຮົາຊິເດີນທາງຕໍ່ໄປອີກປະມານ 50 ກິໂລ ກໍປະມານອີກຊົ່ວໂມງໜຶ່ງເນາະ ຮອດໝາຍ. ອັນນີ້ເຮົາກຳລັງຈະຂ້າມ ດ້ານຊ້າຍນີ້ຈະເປັນຂົວຂ້າມນ້ຳຂອງເມືອງປາກລາຍເນາະ. ເຮົາຈະຂ້າມໄປຝັ່ງນັ້ນເນາະ ໄປຝັ່ງສານະຄາມ. ວັນນີ້ເຮົາຈະໄປໄກແດ່ຈັກໜ່ອຍເນາະ. ໄປລະຫວ່າງເມືອງປາກລາຍຫາແຂວງວຽງຈັນນີ້ເນາະ. ຖືວ່າລຸຍດ່ຽວມື້ນີ້ເນາະ ຖືວ່າລຸຍດ່ຽວ. ນີ້ກໍເຂົ້າມາເຂດເມືອງສານະຄາມແລ້ວເນາະ ແຕ່ວ່າຕົວເມືອງມັນຈະຢູ່ໃນໄປອີກປະມານ 50-60 ແມັດຮອດຕົວເມືອງເນາະ. ນີ້ປ້າຍເມືອງສານະຄາມ ອັນນີ້ເປັນບ້ານຄົກເຄົ້າດໍ. ໄປ ເຮົາຈະລຸຍເລີຍເນາະ ແລ່ນລົດຍາວເນາະ. ດຽວໄປເຈີກັນທີ່ໝາຍເນາະ. ນີ້ເນາະ ເຮົາໄດ້ຍ່າງມາ ເພາະວ່າລົດມາບໍ່ເຖິງ ທາງລຳບາກແຮງ ຕອນໂຕທາງແຍກເຂົ້າມາຝາຍເນາະ ເຮົາໄດ້ຍ່າງເຂົ້າມາເອົາ. ນີ້ກໍເປັນທົ່ງນາ ເຂົາກຳລັງດຳຫາກັນແລ້ວເນາະ ກຳລັງເລີ່ມຂຽວ ຫອມກິ່ນເຂົ້າ. ຮູ້ສຶກວ່ານ້ຳຢາກແດງ ນ້ຳທີ່ຄອງມັນໄຫຼລົງເນາະ ຢາກແດງໆ ແຖວນີ້. ຄັນວ່ານ້ຳແດງສ່ຳນີ້ນີ້ຕຶກໄດ້ເນາະ. ໂຕນີ້ມັນບໍ່ແດງແຮງ ມັນຈະເປັນສີຂຸ່ນໆ ມົວໆ ເນາະ. ຄັນແດງແບບນ້ຳຂີ້ຕົມເລີຍຫັ້ນເນາະ ໂຕນັ້ນຕຶກຍາກແນ່ນອນ. ໜ້າຈະພໍມີລຸ້ນຢູ່. ດຽວຮອດໝາຍ ໃກ້ຊິຮອດແລ້ວເນາະ ຍ່າງໄປເລື້ອຍໆກ່ອນ. ໂອ້ ຖືວ່ານ້ຳຂຸ່ນເນາະ ໝາຍ ນ້ຳຂຸ່ນ. ລອງເບິ່ງເນາະ ຊິພໍມີໂຕບໍ່. ນ້ຳຂຸ່ນນ້ຳແດງເລີຍແຫຼະ. ໂອ້ ບັກຫຍ້າເຕັມສົ້ງແນ່ນອນແບບນີ້. ໂອເຄ ລອງເບິ່ງ ລອງເບິ່ງ. ນ້ຳຢາກລົງແດ່ແລ້ວນະ. ເຮົາຈະມາໃຊ້ອັນ B1 ເນາະ B1 ສີຂຽວມາ ສີຂຽວແກ່ນີ້ເນາະ ລອງເບິ່ງຊິເປັນຈັ່ງໃດ. ນ້ຳຂຶ້ນແລ້ວ ຫຍ້າມັນຢູ່ໃນພຸ້ນເນາະ. ລອງເບິ່ງ ລອງເບິ່ງ. ນ້ຳແດງ ນ້ຳແດງຫຼາຍ. ຕີເລາະໄປເລື້ອຍໆ ຈົນກວ່າຈະມີໂຕ. ຄັນເປັນຝາຍເປັນຫ້ວຍລະດູນີ້ ຫຍ້າຫຼາຍເກີນໄປເນາະ ນ້ຳມັນນັ້ນ ປາມັນຢູ່ໃນຫຍ້າພຸ້ນນະ. ໃຫ້ຊ່ວງນ້ຳລົງອີກຈັກໜ່ອຍ ເອົາມານີ້ພໍດີຄັກ. ໃຫ້ນ້ຳລົງໃກ້ໆປາຍຫຍ້າ. ອີ່ມສິງ. ປາມັນຢູ່ໃນຫຍ້າພຸ້ນນີ້ເນາະ ເຮົາຖ່າຍວິດີໂອບໍ່ທັນ. ມັນກັດຢູ່ໃນຫຍ້າ ເຮົາຢອດໆ ໄດ້ຍິນສຽງຕຸບມັນໜຶ່ງ ລຽບຮ້ອຍເລີຍເນາະ ນີ້ເນາະ. ໂອເຄ ປາຄໍ B1 ເນາະ ນີ້ເນາະ ປັກຕະຫຼອດ B1 ນ້ຳຂຸ່ນເນາະ ປາຄໍໂຕຂາວໆ. ອ່ະເນາະ ກໍວ່າຊິ ກຳລັງຊິກັບແລ້ວແຫຼະນີ້ ແຕ່ວ່າເສຍດາຍເນາະ ບໍ່ໄດ້ຊັອດຕອນກັດ ເພາະວ່າມັນ ຄິດວ່າມັນຊິກັດນະ ຈົນຊິເອົາເຫຍື່ອຂຶ້ນລະ ຈົນຊິເອົາເຫຍື່ອຂຶ້ນລະ ມັນຈຶ່ງມາກັດເນາະ. ເນາະ ຖ່າຍຕອນກັດບໍ່ໄດ້. ໂອເຄ ກຽມໂຕເລາະກັບເນາະ ເພາະວ່າປາບໍ່ກັດ ນ້ຳມັນຂຸ່ນ ແລ້ວກໍນ້ຳຂຶ້ນຫຼາຍ ນ້ຳຂຶ້ນຫຼາຍແລ້ວມັນ ປາມັນຢູ່ຫຍ້າພີ້ນະເນາະ ຢູ່ໃນພີ້ ເຮົາແກ່ງໄປບໍ່ໄດ້. ແກ່ງໄດ້ແຕ່ຢູ່ນອກ ແລ້ວມັນ ປາມັນບໍ່ອອກມາເນາະ. ຊິກັບໄປເບິ່ງອີກບ່ອນໜຶ່ງເນາະ ທີ່ທາງເມືອນີ້ເນາະ ມີອີກບ່ອນໜຶ່ງໃໝ່ ວ່າມັນຊິເປັນຈັ່ງໃດ. ຍ້າຍມາ ຍ້າຍມາ.